ວັນທີ 29 ກໍລະກົດ 2026, ທ່ານ ວົງມະນີ ເພື່ອປະຊາ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ພ້ອມດ້ວຍຄະນະພະແນກ ຍທຂ, ກະສິກຳ ແລະ ສິ່ງແວດລ້ອມ, ຫ້ອງວ່າການແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ລົງເຄື່ອນໄຫວຕິດຕາມເບິ່ງສະພາບຕົວຈິງຂອງຮ່ອງລະບາຍນ້ຳເຂດເທດສະບານແຂວງ ພາຍຫຼັງທີ່ຝົນຕົກມາເປັນເວລາຫຼາຍມື້, ລະດັບນ້ຳໃນແມ່ນ້ຳຫຼາຍສາຍເພີ່ມຂຶ້ນ, ເຮັດໃຫ້ມີນ້ຳຖ້ວມຂັງເຂດທຳການຜະລິດ ແລະ ເຮືອນຊານຂອງປະຊາຊົນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ກໍໄດ້ລົງເຄື່ອນໄຫວຕິດຕາມເບິ່ງສະພາບຕົວຈິງ ແລະ ກວດກາຄວາມພ້ອມຂອງພາກສ່ວນທີ່ກ່ຽວຂ້ອງ ໃນການເຝົ້າລະວັງ ແລະ ຮັບມືກັບໄພທຳມະຊາດ, ໂດຍສະເພາະແມ່ນເຫດການດິນເຈື່ອນ ແລະ ນ້ຳຖ້ວມທີ່ອາດຈະເກີດຂຶ້ນ ແລະ ສົ່ງຜົນກະທົບຕໍ່ການສັນຈອນໄປມາ ແລະ ເຮືອນຊານຮົ້ວສວນນາຂອງພໍ່ແມ່ປະຊາຊົນ. ທ່ານຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ເນັ້ນໜັກໃຫ້ພາກສ່ວນທີ່ຮັບຜິດຊອບ ເອົາໃຈໃສ່ຕິດຕາມເວນຍາມຢ່າງເປັນປົກກະຕິ ເພື່ອຮັບປະກັນໃນການສັນຈອນໃຫ້ມີຄວາມປອດໄພ ແລະ ສາມາດແກ້ໄຂສະຖານະການໄດ້ທັນທ່ວງທີ. ຫາກເກີດກໍລະນີດິນເຈື່ອນຖົມທາງ ແລະ ນ້ຳຖ້ວມທີ່ອາດຈະເກີດຂຶ້ນ.